ມາພີ່ນ້ອງ ມາປຸກອັນເຮືອນເລິດຊ່ອຍໝໍໂລພີ່ນ້ອງ. ຢູ່ເຮືອນແມ່ເຖົ້າໝໍ ໝໍຊິຊື້ລົດວີໂກ້ ໝໍປູກຢາງສຳເລັດແລ້ວ ແລ້ວໝໍຊິຊື້ລົດ ມາປຸກຊ່ອຍໝໍ ຢ້ານໝໍບໍ່ໃຫ້ຂຶ້ນພີ່ນ້ອງ. ຢ້ານໝໍບໍ່ໃຫ້ຂຶ້ນ ແລ້ວມາປຸກຊ່ອຍໝໍ ກວ້າງປະມານ 2 ແມັດ ເກືອບ 3 ແມັດພີ່ນ້ອງ ຍາວປະມານ 6 ແມັດ 6 ແມັດເນາະ ຫ້ອງລະ 4 ແມັດ 6 ແມັດປາຍ. ເບິ່ງເນາະ ເໝາະຢູ່ບໍ່ພີ່ນ້ອງ? ແລ່ນອອກມາຈາກທາງນີ້ເດ້ ນີ້ ຈາກທາງນີ້ແລ້ວກໍມານີ້ເລີຍນີ້ ໝໍເຮັດຖືກເລີຍນີ້. ກຣີດຢາງແລ້ວໝໍເອົາເລີຍວີໂກ້ ໝໍເຮັດໄວ້ນີ້ ແລ່ນລົງມານີ້ເລີຍ ມານີ້ເລີຍພີ່ນ້ອງເອີຍ ເຂົ້ານີ້ເລີຍເນາະ ມາເຮັດຊ່ອຍໝໍ. ໝໍບອກວ່າໝໍຊິຊື້ລົດວີໂກ້ ກຣີດຢາງແລ້ວຫຼາຍປີພຸ້ນແລ້ວ ໝໍກໍໄດ້. ປີນີ້ກໍເອົາໄວ້ລົດໄຖກ່ອນ ປີໜ້າປີຮືໝໍຂາຍຢາງຢູ່ສວນໜອງກຸກທ່ອນແດ່ ກໍຂາຍຢາງຢູ່ພຸ້ນແດ່ ກໍຊື້ລົດວີໂກ້ພາເມຍໄປຫຼິ້ນລະບາດນະ. ມັນກະສະໜຸກສ່ຳນີ້ແຫຼະພີ່ນ້ອງ ຄົນເຮົາເນາະ ສະໜຸກໜ້ອຍໜຶ່ງກໍເອົາ ບັນເທົາກໍເອົາພີ່ນ້ອງເອີຍ. ນີ້ ເຄື່ອງໄມ້ວິກພີ່ນ້ອງເອີຍ ໄມ້ວິກໄຟໄໝ້ແລ້ວ ໂອ້ ແຮງຄັກ ກຸ້ມຫຼາຍປີຢູ່ດອກ. ມາຊ່ອຍໝໍ ຢ້ານໝໍບໍ່ໃຫ້ໄປບຸນນຳເດ້ ບາດໝໍໄປຕາຄອກຕາແຂກ ໝໍເຮັດ ໝໍບໍ່ຈອດເອົານຳເດ້ ບໍ່ມາເຮັດຊ່ອຍໝໍນະ ເນາະພີ່ນ້ອງເນາະ. ເບິ່ງເດີພີ່ນ້ອງເດີ ວ່າຊິເຮັດແບບໃດ ເບິ່ງກ່ອນ ພວມຊິຕອກອັນນັ້ນໃຫ້ໝໍ ບໍ່ມີຜູ້ແຍ່ງອັນນັ້ນໃຫ້ພີ່ນ້ອງ. ມັນກໍ ຖ້າໝໍມາກໍວ່າຊິເຮັດແນວໃດ ໝໍວາງຖືກເດ້ພີ່ນ້ອງເອີຍ. ເບິ່ງທາງ ອັນນີ້ກໍຫ້ອມເຮືອນນະ ມາ ລົງມາຈາກທາງກໍອັນນີ້ ມານີ້ ມານີ້ ເຂົ້າຫັ້ນແຫຼະ. ໝໍເຮັດຖືກເລີຍ ໝໍເຮັດຖືກເລີຍພີ່ນ້ອງ. ໝໍເຂົ້າມາເດ້ ໝໍຊິຊື້ລົດວີໂກ້ເດ້ ອະນາຄົດ ເອົາອອກອີກຊອກໜຶ່ງລະພໍດີ ເອົາອອກອີກຊອກໜຶ່ງລະພໍດີຈານເອີຍ ຫອມ. ເອົາກະຕິກເດີ ລ້າງເລີຍ ກະຕິກອະນາໄມເລີຍ. ໄປເບິ່ງພີ່ນ້ອງ ເພິ່ນມາແລ້ວ.